ສະບາຍດີ, ຄລິບນີ້ຈະມາສອນ ຫຼື ປູພື້ນຖານກ່ຽວກັບການລົງທຶນໃນຕະຫຼາດຫຸ້ນ. ສຳລັບນັກລົງທຶນ ຫຼື ຜູ້ທີ່ສົນໃຈສຶກສາກ່ຽວກັບການລົງທຶນໃນຫຸ້ນ, ບໍ່ວ່າຈະເປັນຫຸ້ນລາວ ຫຼື ຫຸ້ນຕ່າງປະເທດ ກໍໃຊ້ຫຼັກການທີ່ຄືກັນ. ເຊິ່ງໃນຄລິບນີ້ເຮົາຈະເລີ່ມນັບໜຶ່ງເພື່ອໃຫ້ເຂົ້າໃຈແຕ່ລະສ່ວນຂອງການລົງທຶນໃນຕະຫຼາດຫຸ້ນວ່າມັນເປັນແນວໃດ ແລະ ມີຂັ້ນຕອນຫຍັງແດ່. ໂດຍເຮົາຈະເລີ່ມຈາກການທຳຄວາມເຂົ້າໃຈກ່ຽວກັບຫຸ້ນເນາະ ຫຼືວ່າຄວາມໝາຍຂອງຫຸ້ນແມ່ນຫຍັງ? ຫຸ້ນແມ່ນສິດໃນການເປັນເຈົ້າຂອງທຸລະກິດ ຫຼື ບໍລິສັດໃດໜຶ່ງເນາະ. ຍົກຕົວຢ່າງເພື່ອໃຫ້ເຂົ້າໃຈງ່າຍໆ ກໍຄື ຂ້ອຍກັບໝູ່ໄດ້ລົງທຶນເປີດຮ້ານຂາຍເສື້ອຜ້າ ໂດຍທີ່ວ່າທຶນທັງໝົດທີ່ເຮົາລົງທຶນໄປກໍຄື 10 ລ້ານກີບ. ເຊິ່ງການລົງທຶນຄັ້ງນີ້ເຮົາອອກກັນຄົນລະ 50% ກໍຄືຜູ້ລະ 5 ລ້ານກີບ. ສະນັ້ນໃນການດຳເນີນທຸລະກິດຮ້ານເສື້ອຜ້າ ຂ້ອຍກັບໝູ່ມີສິດເປັນເຈົ້າຂອງກໍຄືຄົນລະ 50 ເທົ່າກັນ ແລະ ເມື່ອມີກຳໄລເກີດຂຶ້ນເນາະ ເຮົາກໍແບ່ງກັນຄົນລະ 50% ເທົ່າກັນ. ຫຼື ຖ້າຫາກວ່າຮ້ານຂາດທຶນ ຫຼື ເປັນໜີ້ສິນເນາະ ເປັນໜີ້ສິນຂຶ້ນມາ ເຮົາກໍຮັບຜິດຊອບຄົນລະເຄິ່ງເທົ່າກັນ. ນີ້ຄືຄວາມໝາຍຂອງຫຸ້ນ ຫຼືວ່າຫຸ້ນສ່ວນເນາະ. ແລະ ເມື່ອເຮົາໄປສົມທຽບໃນການລົງທຶນໃນຫຸ້ນກໍເຊັ່ນກັນເນາະ. ກໍລະນີທີ່ເຮົາໄປຊື້ຫຸ້ນ ຫຼືວ່າໄປຖືຫຸ້ນຂອງບໍລິສັດໃດໜຶ່ງຈຳນວນ 5% ຫຼືວ່າ 10% ເນາະ. ຍົກຕົວຢ່າງເຮົາຖື 10% ກໍລະນີທີ່ບໍລິສັດມີກຳໄລເນາະ ເຂົາເຈົ້າກໍຊິແບ່ງເງິນປັນຜົນໃຫ້ເຮົາ 10% ຕາມທີ່ເຮົາຖືຢູ່. ແລະ ເມື່ອບໍລິສັດຂາດທຶນເນາະ ຂາດທຶນ ການດຳເນີນງານທຸລະກິດຂອງເຂົາເຈົ້າຂາດທຶນ ເຮົາກໍຈະເສຍໄປຕາມເປີເຊັນທີ່ເຮົາຖືຢູ່ ຫຼືວ່າສັດສ່ວນທີ່ເຮົາຖືຢູ່ ປະມານນັ້ນເນາະ. ອັນນີ້ກໍຄືຄວາມໝາຍຂອງຫຸ້ນເນາະ. ທີນີ້ເມື່ອເຮົາເຂົ້າໃຈຄວາມໝາຍຂອງຫຸ້ນແລ້ວ ມີອີກສິ່ງໜຶ່ງທີ່ຈະເຂົ້າມາກ່ຽວຂ້ອງ ນັ້ນກໍຄືຕະຫຼາດຫຸ້ນນັ້ນເອງ. ໂດຍປົກກະຕິແມ່ນຖ້າເຮົາຖືຫຸ້ນກັບບໍລິສັດໃດໜຶ່ງ ຖ້າຫາກວ່າເຮົາຖືຫຸ້ນນັ້ນໄປຍາວໆ ແລະ ສົ່ງຕໍ່ໃຫ້ກັບລູກຫຼານ ຫຼື ຄົນໃນຄອບຄົວ ກໍຈະບໍ່ມີບັນຫາຫຍັງ. ແຕ່ໃນຄວາມເປັນຈິງແລ້ວ ເມື່ອເຮົາກ້າວເຂົ້າສູ່ວົງການລົງທຶນ ຫຼື ຕະຫຼາດການເງິນ ກໍຈະເຂົ້າໃຈວ່າ ເຮົາບໍ່ຈຳເປັນຕ້ອງຖືຫຸ້ນຍາວໆຕະຫຼອດຊີວິດເນາະ ກໍສາມາດທີ່ຈະສ້າງກຳໄລໄດ້ເຊັ່ນກັນ ແລະ ບາງທີມັນກໍອາດຈະມີໂອກາດສ້າງກຳໄລໄດ້ດີກວ່າ ເຊິ່ງນັ້ນກໍຄືການຊື້ຂາຍໃນຕະຫຼາດຫຸ້ນ ຫຼື ເອີ້ນແບບພາສາທົ່ວໄປກໍຄືຫຸ້ນປ່ຽນມືນັ້ນເອງ. ທີນີ້ເຮົາມາທຳຄວາມເຂົ້າໃຈຄວາມໝາຍຂອງຕະຫຼາດຫຸ້ນນຳກັນ ໂດຍເຮົາຈະແຍກຄຳສັບອອກເປັນສອງຄຳເພື່ອໃຫ້ເຂົ້າໃຈງ່າຍໆ ຄື ໜຶ່ງ ຄຳວ່າຕະຫຼາດເນາະ ຕະຫຼາດແມ່ນດັ່ງທີ່ທຸກຄົນຮູ້ ມັນເປັນສະຖານທີ່ແລກປ່ຽນຊື້ຂາຍສິນຄ້າ ບໍລິການຕ່າງໆ ໂດຍມີແມ່ຄ້າກັບລູກຄ້າເປັນອົງປະກອບເນາະ ແລະ ໃຊ້ເງິນ ຫຼື ວັດຖຸສິ່ງຂອງເປັນສື່ກາງໃນການແລກປ່ຽນ. ດັ່ງນັ້ນ ເມື່ອເອົາຄຳທີສອງກໍຄືຫຸ້ນເຂົ້າມາ ກໍຈະເປັນຕະຫຼາດຫຸ້ນ ເຊິ່ງເປັນສະຖານທີ່ຊື້ຂາຍຫຸ້ນ ຫຼື ເປັນບ່ອນຊື້ຂາຍຫຸ້ນນັ້ນເອງ. ເຊິ່ງຖ້າເຮົາຢາກຊື້ຂາຍຫຸ້ນຂອງບໍລິສັດໃດໜຶ່ງໄດ້ ກໍຕໍ່ເມື່ອບໍລິສັດນັ້ນໄດ້ຈົດທະບຽນກັບຕະຫຼາດຫຸ້ນກ່ອນ. ເຊັ່ນດຽວກັບແມ່ຄ້າຂາຍເຄື່ອງຢູ່ຕະຫຼາດເນາະ ຖ້າຫາກວ່າເຂົາເຈົ້າຢາກຂາຍເຄື່ອງໃນຕະຫຼາດ ກໍຕ້ອງໄດ້ຈົດທະບຽນນຳຫ້ອງການບໍລິຫານຕະຫຼາດນັ້ນສາກ່ອນ ຈຶ່ງສາມາດເອົາເຄື່ອງມາຂາຍ ຫຼື ລູກຄ້າສາມາດໄປຊື້ເຄື່ອງນຳແມ່ຄ້າຄົນນັ້ນໄດ້ຢູ່ໃນຕະຫຼາດເນາະ. ເຊິ່ງໃນທາງຕະຫຼາດຫຸ້ນກໍເຊັ່ນກັນເນາະ ກ່ອນທີ່ບໍລິສັດໃດໜຶ່ງຈະອອກຫຸ້ນໃຫ້ຄົນທົ່ວໄປໄດ້ຊື້ຂາຍກັນໄດ້ນັ້ນ ກໍຕໍ່ເມື່ອເຂົາເຈົ້າໄດ້ຈົດທະບຽນກັບຕະຫຼາດຫຼັກຊັບລາວກ່ອນ ຈຶ່ງສາມາດທີ່ຈະຈຳໜ່າຍໄດ້ເນາະ. ເຊິ່ງປັດຈຸບັນຢູ່ປະເທດລາວກໍມີຕະຫຼາດຫຸ້ນຢູ່ ນັ້ນກໍຄືຕະຫຼາດຫຼັກຊັບລາວເນາະ ຫຼືວ່າຕະຫຼາດຫຼັກຊັບແຫ່ງ ສປປ ລາວ ຫຼື ຖ້າເປັນຕະຫຼາດຫຸ້ນສາກົນທີ່ມີຊື່ສຽງກໍຈະເປັນຕະຫຼາດຫຼັກຊັບສະຫະລັດເນາະ ກໍຄືຕະຫຼາດຫຼັກຊັບນິວຢອກເນາະ New York Stock Exchange ນັ້ນເອງ. ທີນີ້ເມື່ອເຮົາເຂົ້າໃຈຫຸ້ນ ແລະ ຕະຫຼາດຫຸ້ນເປັນຢ່າງດີແລ້ວ ຄຳຖາມທີ່ຫຼາຍຄົນມັກຖາມກໍຄື ເຮົາຈະໄປເປີດບັນຊີຫຸ້ນຢູ່ໃສ ຊື້ຂາຍແນວໃດ? ຄຳຕອບກໍຄື ສຳລັບທ່ານໃດທີ່ຢູ່ໃນນະຄອນຫຼວງວຽງຈັນເນາະ ກໍສາມາດທີ່ຈະໄປເປີດບັນຊີຫຸ້ນໄດ້ດ້ວຍຕົວເອງຢູ່ທີ່ຕະຫຼາດຫຼັກຊັບລາວໄດ້ໂດຍຕົງ. ແຕ່ຄຳຖາມກໍຄື ແລ້ວຄົນທີ່ຢູ່ຕ່າງແຂວງເດ? ຖ້າເຮົາເປີດບັນຊີຫຸ້ນຕ່າງປະເທດເດ ເປີດຢູ່ໃສ? ຄຳຕອບຄື ເມື່ອມີຄົນຕ້ອງການຫຼາຍຂຶ້ນເນາະ ເຂົາເຈົ້າກໍຈະມີອັນໜຶ່ງຂຶ້ນມາ ກໍຄືຕົວກາງ ຕົວກາງ ຫຼືວ່າຕົວແທນ ຫຼື ທີ່ຫຼາຍຄົນມັກເອີ້ນວ່າໂບຣກເກີນັ້ນເອງ. ເຊິ່ງໂບຣກເກີຕະຫຼາດຫຸ້ນລາວກໍມີ BCL KT ເນາະ LCS ຫຼືວ່າຕະຫຼາດຫຼັກຊັບລາວຈີນ ແລະ ອື່ນໆເນາະ ເຮົາກໍສາມາດທີ່ໄປຊອກຫາເພີ່ມເຕີມໄດ້. ຖ້າເປັນໂບຣກເກີຊື້ຫຸ້ນຕ່າງປະເທດກໍຈະມີ IBKR ເນາະ ຫຼືວ່າ Interactive Broker TradeStation Global ເນາະ ແລ້ວກໍຍັງມີອື່ນໆ ແຕ່ວ່າຍັງຄ່ອນຂ້າງທີ່ຈຳກັດ ແລະ ກໍມີຄວາມຫຍຸ້ງຍາກພໍສົມຄວນເນາະ ສຳລັບຫຸ້ນຕ່າງປະເທດ. ສຳລັບການເປີດບັນຊີຫຸ້ນລາວ ແມ່ນຂ້ອຍໄດ້ເຮັດຄລິບລົງໄວ້ໃນຊ່ອງແລ້ວເນາະ ທຸກຄົນສາມາດໄປເບິ່ງໄດ້. ຖ້າຫາກວ່າຕ້ອງການສຶກສາ ແລະ ກໍສົນໃຈໃນດ້ານນີ້ຈິງໆ ຂ້ອຍໄດ້ເຮັດຄລິບກ່ຽວກັບ BCL KT ເນາະ ເພາະວ່າຂ້ອຍເລືອກໃຊ້ຕົວນີ້. ໂອເຄ ຫຼັງຈາກທີ່ເຮົາເຂົ້າໃຈຕະຫຼາດຫຸ້ນ ແລະ ມີບັນຊີຫຼັກຊັບ ຫຼືວ່າບັນຊີຫຸ້ນແລ້ວ ເຮົາຈະຊື້ຂາຍຫຸ້ນແນວໃດ? ເຊິ່ງຂັ້ນຕອນການຊື້ຂາຍຕົວຈິງແມ່ນຂ້ອຍຈະເຮັດຄລິບແຍກໃຫ້ຕ່າງຫາກເນາະ ເພາະວ່າຫຼັງຈາກທີ່ເຮົາໄດ້ສະໝັກບັນຊີ ແລະ ກໍຢືນຢັນຕົວຕົນ ແລະ ໄດ້ທຳຄວາມເຂົ້າໃຈກ່ຽວກັບທິດສະດີກ່ຽວກັບຫຸ້ນ ແລະ ກໍຕະຫຼາດຫຸ້ນເປັນຢ່າງດີແລ້ວ ເຮົາກໍຈະໄປຕໍ່ໃນເບື້ອງຂອງການປະຕິບັດຕົວຈິງເນາະ. ເຊິ່ງໃນຄລິບໜ້າຂ້ອຍຈະສາທິດວິທີການຊື້ຂາຍຕົວຈິງໃນແອັບຂອງ DCLKT ເນາະ ໃຫ້ທຸກຄົນກຽມໂຕໄວ້ໄດ້ເລີຍ. ເນື່ອງຈາກວ່າການລົງທຶນຈິງມັນມີຄວາມສ່ຽງ ແລະ ຕ້ອງໃຊ້ຄວາມຮູ້ໃນການວິເຄາະ. ແຕ່ກ່ອນທີ່ຈະຈົບຄລິບ ມີບາງສິ່ງທີ່ທຸກຄົນຕ້ອງໄດ້ຮູ້ນຳກັນ ກໍຄືການລົງທຶນໃນຫຸ້ນກໍຄືກັບຫຼຽນສອງດ້ານເນາະ, ໝາຍຄວາມວ່າເຮົາມີໂອກາດທີ່ຈະໄດ້ກຳໄລ ແລະ ກະຂາດທຶນ. ທຸກຄົນຕ້ອງໄດ້ຄຳນຶງເຖິງສິ່ງເຫຼົ່ານີ້ກ່ອນຈະລົງທຶນຕົວຈິງ ແລ້ວເຈີກັນວິທີການຊື້ຂາຍຕົວຈິງ. ຂໍຂອບໃຈທຸກຄົນ.